ໂອເຄເນາະ ມື້ນີ້ນຳຈະພາທຸກຄົນເນາະ ເຂົ້າສູ່ບົດຮຽນເນາະ ຫຼືວ່າໃຜທີ່ຢາກຈະຮຽນເນາະ ກ່ຽວກັບການເທຣດດິງເນາະ ອັນນີ້ເປັນ Trading Officer Advanced ເນາະ ກະເປັນ ເອີ້ນວ່າເປັນຫຼັກສູດ Professional ເນາະ ກະຄືເປັນຫຼັກສູດທີ່ລະດັບຂັ້ນສູງແລ້ວເນາະ ສຳລັບຜູ້ໃດທີ່ຍັງບໍ່ໄດ້ຮຽນຂັ້ນພື້ນຖານ ກະໃຫ້ຄອມເມັນກັນເຂົ້າມາໃນຄລິບນີ້ເລີຍເນາະທຸກຄົນເນາະ ຫຼືວ່າຕ້ອງໄວ້ຕິດຕາມ EP ຜ່ານມາ ຫຼືວ່າກຽມລໍ EP ຕໍ່ໄປເນາະທຸກຄົນເນາະ. ເນາະ ໃນບົດຄວາມຂອງບົດນີ້ນີ້ກະຊິມີ ສ່ວນຫຼາຍກະຈະເປັນ Official ກະຄືລະດັບ Advanced ເນາະ ລະດັບ Advanced ໄປຫາລະດັບ Pro ເນາະ ກະຄືເອີ້ນວ່າຄົນທີ່ມີພື້ນຖານໃນລະດັບໜຶ່ງແລ້ວ ຫຼືວ່າຄົນທີ່ຍັງບໍ່ໄດ້ມີພື້ນຖານ ກະສາມາດເບິ່ງສຶກສາໄດ້ຂັ້ນເລີ່ມຕົ້ນມາໄດ້ເນາະ. ກະຄືອັນນີ້ເປັນບົດຮຽນທີ່ນຳໃຊ້ ປົກກະຕິກະບໍ່ໄດ້ຄິດວ່າຊິ ເອີ້ນວ່າຊິອັດ ຫຼືວ່າຊິແຊລົງໃນບົດຮຽນໂຕນີ້ ກະຍັງບໍ່ເຄີຍໄດ້ ເອີ້ນວ່າຍັງບໍ່ໄດ້ເຄີຍໄດ້ສອນໃຜເນາະ ຕົວເອງເຮັດມາເນາະ ແລ້ວກະຮຽນເອົາໄວ້ຕົວເອງໃຊ້ເອງແດ່ເນາະ ໃນຫຼາຍໆຢ່າງເນາະທຸກຄົນເນາະ. ເຮົາຈະໄປເບິ່ງກັນເລີຍເນາະທຸກຄົນເນາະ. ເນາະ ສິ່ງທີ່ຈະຮຽນຮູ້ໃນຕະຫຼາດເນາະ ສຳລັບທຸກໆຄົນເນາະ ທີ່ຈະເຂົ້າມາເນາະ ເຂົ້າມາໃນຕະຫຼາດນີ້ ສິ່ງທີ່ຕ້ອງຮຽນຮູ້ເນາະທຸກຄົນເນາະ ກະຄືພື້ນຖານເນາະ ກະຄືໃນໝົດນີ້ເນາະ ນຳຈະເຮັດເປັນຫົກ EP ເນາະ ອັນນີ້ຊິເປັນ EP ທີ 1 EP 1 ເນາະ EP 1 ກະຄືຊິມີພື້ນຖານແທ່ງທຽນ ແລ້ວກະຮູບແບບຂອງເທຣນເນາະທຸກຄົນເນາະ. EP 1 ນີ້ນຳຈະຈັດໃຫ້ຢູ່ໃນສ່ວນຂອງຂໍ້ທີ 1 ກັບຂໍ້ທີ 2 ເລີຍເນາະທຸກຄົນເນາະ. ແລ້ວກະຄົນທີ່ຈະຜ່ານ ເອີ້ນວ່າຢາກເທຣດເກັ່ງແບບນຳເນາະ ຢາກປະສົບຜົນສຳເລັດໃນການເທຣດ ໃນຫຼັກການການຕະຫຼາດເນາະ ທຸກຄົນຕ້ອງໄດ້ຮຽນຫົກຂໍ້ນີ້ເນາະ. ຫົກຂໍ້ນີ້ແຕ່ກ່ອນນຳເປັນ ເອົາທຳເປັນຄອສເນາະ ຄອສຫົກຂໍ້ນີ້ເນາະ ຕອນນັ້ນນຳຄອສເປັນຄອສຢູ່ປະມານ 30 ໂດລາຫາ 50 ໂດລາເນາະ. ແຕ່ກ່ອນຫົກຂໍ້ນີ້ເປັນຂໍ້ທີ່ແບບເປັນບົດຮຽນຍາວເນາະ ສະນັ້ນນຳກໍເລີຍມາຫຍໍ້ລົງມາເນາະ ເປັນແຈກຟຣີໃຫ້ສຳລັບຊ່ອງ DK ນຳ 101 ເລີຍເນາະ ນຳກໍເລີຍ ໂອເຄ ມາສອນໃຫ້ ເອົາມາແຊໃຫ້ເນາະ. ຕິດຕາມເນາະ ມັນຊິມີຫົກ EP ເນາະ ອັນນີ້ເປັນ EP ທີ 1 ເນາະທຸກຄົນເນາະ. ຜູ້ໃດທີ່ເຂົ້າມາແລ້ວກໍແບ່ງປັນໃຫ້ກັບໝູ່ຄູ່ເນາະ. ໜຶ່ງເນາະ ມັນຊິໄດ້ຮຽນພື້ນຖານແທ່ງທຽນເນາະ ຮູບແບບຂອງເທຣນ ຈິດຕະວິທະຍາຂອງຕະຫຼາດບວກແນວໂນ້ມເນາະ ການເຂົ້າອໍເດີ ຫຼື ຫາຈຸດເຂົ້າອໍເດີເນາະ ການບໍລິຫານທຶນ ແລະ ການເດີນເງິນ ແລ້ວກໍວິທີການແກ້ພອດລົບເນາະ. ຊິມີປະມານນີ້ເນາະ. ສະນັ້ນເນາະ ນຳເຊື່ອວ່າທຸກຂໍ້ນີ້ເປັນສິ່ງທີ່ສຳຄັນ ຈະເຮັດໃຫ້ໂຕຂອງທຸກໆຄົນເນີ້ຍປະສົບຜົນສຳເລັດໃນຕະຫຼາດໄດ້ເນາະທຸກຄົນເນາະ. ດຽວເຮົາຈະໄປເບິ່ງໃນຂໍ້ຕໍ່ໄປເນາະທຸກຄົນເນາະ. ໃນຂໍ້ທີ 1 ເນາະ ໃນສ່ວນຂອງພື້ນຖານແທ່ງທຽນເນາະ. ສະນັ້ນເນາະທຸກຄົນເນາະ ສຳລັບພື້ນຖານແທ່ງທຽນເນາະ ນຳບໍ່ຢາກໃຫ້ທຸກຄົນຈື່ຕາຍໂຕວ່າ ທຽນນີ້ ແຮມເມີນີ້ຈະຕ້ອງໃຊ້ແບບນີ້ ກໍລະນີແບບນີ້ ອີ່ຫຍັງຕະຫຼອດເນາະທຸກຄົນເນາະ. ການໃຊ້ເນາະ ການໃຊ້ທຽນເນາະ ການໃຊ້ທຽນນີ້ມັນຈະເປັນໃນສ່ວນຂອງ ເອີ້ນວ່າການໃຊ້ຫຼາຍໆທຽນຄວບຄູ່ກັນຫຼາຍກວ່າເນາະທຸກຄົນເນາະ. ສະນັ້ນເນາະ ໃຊ້ທຽນແມ່ນຫຍັງເນາະ ທຽນແມ່ນເປີດແບບໃດ ປິດແບບໃດເນາະ. ອັນນີ້ນຳໄດ້ແຍກມາໃຫ້ເບິ່ງເນາະ ຍົກຕົວຢ່າງເນາະ ຍົກຕົວຢ່າງໃນທຽນຕົວນີ້ເນາະ ທຽນແດງລາຄາເປີດຈະຢູ່ເທິງເນາະທຸກຄົນເນາະ ລາຄາປິດຈະຢູ່ກ້ອງແບບນີ້ເນາະ. ເນາະ ລາຄາສູງສຸດນີ້ເບິ່ງແບບໃດເນາະ ເບິ່ງເດີ ລາຄາເປີດຢູ່ແບບນີ້ເນາະ ຕົວນີ້ລະລາຄາສູງສຸດເນາະ ຕົວນີ້ເນາະ ເຫັນບໍ່ ລາຄາປິດທຽນຂຽວຢູ່ທາງເທິງເນາະ ທຽນຂຽວກັບທຽນແດງປິດກັບເປີດຈະຢູ່ຄົນລະໂຊນກັນເດີເນາະ ທຽນຂຽວເປີດຈະຢູ່ກ້ອງ ເຫັນບໍ່ເນາະ. ອັນນີ້ຄືຕົວຢ່າງວ່ານີ້ເນາະ ຕົວຢ່າງວ່າມີໂດຈິແບບນີ້ ອັນນີ້ເອີ້ນວ່າໂດຈິເນາະ ເຫັນບໍ່ ລາຄາເປີດແລ້ວກະລາຄາປິດເນາະ ສັງເກດນີ້ເນາະ ລາຄາເປີດຕ່ຳ ລາຄາເປີດຕ່ຳ ລາຄາປິດສູງເນາະ ສີເທົ່າກັບສີຂຽວເນາະ ລາຄາເປີດສູງ ລາຄາປິດຕ່ຳເທົ່າກັບສີແດງເນາະ ລາຄາເປີດເທົ່າກັບລາຄາປິດເທົ່າກັບສີເຫຼືອງ ທຸກຄົນສັງເກດເດີເນາະ. ອັນນີ້ຄືຫຼັກການຂອງແທ່ງທຽນເນາະ ຫຼັກການຂອງທຽນເນາະ ໃຫ້ທຸກຄົນເຂົ້າໃຈກ່ອນເນາະ. ສັງເກດເຫັນບໍ່ເນາະ ຄືກໍລະນີນີ້ເນາະ ເຫັນບໍ່ເນາະ ເທົ່າກັບສີຂຽວ ເຫັນບໍ່ເນາະ ອັນນີ້ເນາະ ເຫັນບໍ່ ເທົ່າກັບສີແດງເນາະ ເຫັນບໍ່ເນາະ. ອັນນີ້ມັນຈະບອກຫຼັກການຂອງແທ່ງທຽນຊັດເຈນ ເຫັນບໍ່ ນີ້ເຫັນບໍ່ເນາະ. ບົດຄວາມນີ້ທຸກຄົນຕ້ອງຈື່ ທຳຄວາມເຂົ້າໃຈໃຫ້ໄດ້ນະ ເຫັນບໍ່ ລາຄາເປີດຕ່ຳກວ່າລາຄາປິດສູງເທົ່າກັບສີຂຽວ ນີ້ເຫັນບໍ່ເນາະ ເຫັນບໍ່ເນາະ. ອັນນີ້ຄືຫຼັກການຂອງແທ່ງທຽນພື້ນຖານເນາະ ຈະຊິມີໃນສ່ວນຂອງນຳ ທຽນມັນມີຫຼາຍເນາະ ແຕ່ວ່າຫຼັກໆທຽນພື້ນຖານມັນຈະບໍ່ຄ່ອຍມີຫຼາຍເນາະ. ຫຼັກການນີ້ສີ່ຢ່າງນີ້ນຳໄດ້ໃຊ້ຢູ່ປະຈຳ ແລ້ວກະເປັນໃຊ້ເນາະ ຕະຫຼອດເລີຍເນາະ. ອັນນີ້ຄືສິ່ງທີ່ທຸກຄົນຕ້ອງຮຽນຮູ້ເນາະທຸກຄົນເນາະ. ເຮົາມາເບິ່ງໃນສ່ວນຂອງຕໍ່ໄປເນາະທຸກຄົນເນາະ. ອັນນີ້ເນາະ ທຽນເນາະ ມັນຊິມີອາລົມຂອງທຽນບາດນີ້ເນາະ. ບາດນີ້ທຸກຄົນຈະຕ້ອງໄດ້ຮຽນແລ້ວໄດ໋ນີ້. ຫຼາຍຄົນຖາມ ອາຈານ ຈິດຕະວິທະຍາຂອງຕະຫຼາດ ອາຈານຮູ້ໄດ້? ເຮົາຕ້ອງຮູ້ອາລົມຂອງທຽນກ່ອນເນາະ. ທຽນກໍມີອາລົມຄືກັນໄດ໋. ຄົນເຮົາກໍມີອາລົມແບບນັ້ນແບບນີ້ເນາະ ແຕ່ວ່າທຽນກໍມີຄືກັນເນາະ. ອາລົມຂອງທຽນເປັນແບບນີ້ເນາະ. ສັງເກດເດີ ອັນນີ້ເຫັນບໍ່ເນາະ? ອັນນີ້ຄືນຳບອກແລ້ວ ບົດຮຽນແບບນີ້ບໍ່ເຄີຍມີໃຜແນ່ນອນເນາະ ນຳບອກ ເພາະວ່າໂຕນີ້ນຳກໍໄປຮຽນມາເນາະ. ແລກໆກໍຄິດຢູ່ນານຢູ່ວ່າຈະເອົາມາສອນດີບໍ່ ແຕ່ວ່າເອົາມາແຈກດີບໍ່ ແຕ່ວ່າໂອເຄ ອັນນີ້ເນາະ ສຳລັບທຸກໆຄົນທີ່ຊັບພອດ ກົດໄລ ກົດຕິດຕາມ ກົດແຊ ກົດຄອມເມັນ ຢູ່ກັບຊ່ອງຂອງ DK ນຳ 1 ມາ ນຳກໍເລີຍມາແຈກໃຫ້ເລີຍເນາະ. ນີ້ເຫັນບໍ່? ນຳຈະບອກຕະຫຼອດວ່າ ທຽນກົວເປັນແບບໃດ ທຽນກ້າເປັນແບບໃດເນາະ. ຄລິບນີ້ນຳແບບຄິດແບບຫຼາຍວັນເລີຍ ສັງເກດຈະບໍ່ເຫັນມີຄລິບລົງເນາະ. ຄລິບນີ້ກໍເລີຍຍອມອັດລົງໃຫ້ກໍໄດ້ເນາະ. ສັງເກດເນາະ ກົວເນາະ ອາການຂອງທຽນກົວເນາະ. ນີ້ເນາະ ແທ່ງທຽນສີຂຽວເທົ່າກັບຄົນກ້າເນາະ ແທ່ງທຽນສີແດງເທົ່າກັບຄົນກົວເນາະ ແທ່ງທຽນສີເຫຼືອງເທົ່າກັບບໍ່ແນ່ໃຈ ຫຼື ຫາຂໍ້ສະຫຼຸບບໍ່ໄດ້ ຄວນຈະຢຸດເນາະ. ດຽວເຮົາມາເບິ່ງກັນເນາະທຸກຄົນເນາະ. ຫຼາຍຄົນບາງເທື່ອເຈີທຽນຈັ່ງຊີ້ນະ ເຮົາກໍຍັງເທດໄປຕໍ່ຢູ່ເນາະ ໂດຍທີ່ເຮົາບໍ່ມີຈຸດໝາຍຫຍັງເລີຍເນາະທຸກຄົນເນາະ. ສະນັ້ນເຮົາຕ້ອງເບິ່ງ ແລ້ວກໍຕ້ອງຄວນນັ້ນເນາະທຸກຄົນເນາະ. ສັງເກດເນາະ ທຽນແບບນີ້ກົວເນາະ ຄົນກົວ ເຫັນບໍ່? ເວລາມີການກົວປັບ ມັນຈະໄຫຼເທຂາຍ ເທຂາຍ ເທຂາຍເລີຍ. ນີ້ແທ່ງທຽນຂຽວນີ້ເທົ່າກັບຄົນກ້າ ມັນຈະຊື້ຂຶ້ນ ຊື້ຂຶ້ນຢ່າງດຽວ ເຫັນບໍ່? ເນາະ ຄືເປັນເທຣນຂາຂຶ້ນເນາະ ເຫັນບໍ່? ເນີ້ຍມີການກົວປຸບນີ້ເທລົງເລີຍເນາະ ເຫັນບໍ່? ມີທຽນແດງ ອາການຂອງ ເອີ້ນວ່າການມີຄົນກົວຕະຫຼາດປຸບ ຈະມີຄົນທຸບລົງເລີຍ ເຫັນບໍ່? ເທຂາຍຕົ້ມມາເນາະ. ອັນນີ້ເນາະ ສັງເກດໄດ້ວ່າເປັນທຽນກົວ. ອັນນີ້ກໍສະຫຼຸບວ່າ ໂອເຄ ເປັນຖານຂອງທຽນກ້າ ແລ້ວກໍພຸ່ງຂຶ້ນເລີຍ ເຫັນບໍ່? ເນາະ ສ່ວນອັນນີ້ເຮົາເອີ້ນພາສາບ້ານໆເຮົາກໍຕະຫຼາດບໍ່ງາມເນາະ ເຫັນບໍ່? ເນາະ ຈະມີອາການແບບນີ້ ມັນຍິກມັນຍອກໄປ ເຫັນບໍ່? ອັນນີ້ເນາະ ຕະຫຼາດກໍຈະບໍ່ງາມໄປເນາະ. ອັນນີ້ເນາະ ທຽນ ອາລົມຂອງແທ່ງທຽນເນາະ ນຳວ່າບົດຮຽນນີ້ບໍ່ມີແນ່ນອນເນາະທຸກຄົນເນາະ. ຫຼັງຈາກອາລົມຂອງແທ່ງທຽນມາແລ້ວເນາະທຸກຄົນເນາະ ເຮົາຈະມາເບິ່ງໃນສ່ວນຂອງໃຜທີ່ບໍ່ ເບິ່ງດີໆເນາະທຸກຄົນ ມາທຳຄວາມເຂົ້າໃຈເບິ່ງດີເນາະ. ນຳບອກເລີຍວ່າ ການທີ່ຈະຮູ້ອາລົມຕະຫຼາດໄດ້ເນາະ ຫຍັງຕ່າງໆໄດ້ ຕ້ອງຮູ້ທຽນເນາະ ທຽນກົວແບບໃດ ທຽນກ້າແບບໃດເນາະ. ອາລົມຕະຫຼາດນີ້ ອາລົມຂອງແທ່ງທຽນນີ້ເປັນຈັ່ງໃດເນາະ ສັງເກດເນາະ ກ້າ ນີ້ ອັນນີ້ຄືແທ່ງທຽນຂອງຄວາມກ້າຫານ ນີ້ເຫັນບໍ່? ເຂີມເນາະ ມັນຈະພຸ່ງຂຶ້ນເນາະ. ແທ່ງທຽນກົວນີ້ເຫັນບໍ່? ການກົວນີ້ເຫັນບໍ່? ອັນນີ້ເນາະ ນຳບອກເລີຍວ່າ ອັນນີ້ເອົາມາໃຫ້ເປັນສະເພາະ FC ເລີຍເນາະທຸກຄົນເນາະ. ເນາະ ໃຜທີ່ບໍ່ໄດ້ຮຽນ ໃຜທີ່ບໍ່ໄດ້ເບິ່ງຄລິບນີ້ ນຳວ່າຕ້ອງເສຍໃຈແນ່ນອນເນາະທຸກຄົນເນາະ. ມາເບິ່ງເນາະ ກຸ່ມຂອງແທ່ງທຽນບັດນີ້ເນາະ ໃນເມື່ອມີອາລົມແລ້ວເນາະ ມີຫຍັງແລ້ວເນາະທຸກຄົນເນາະ. ເຮົາມາເບິ່ງກຸ່ມຂອງແທ່ງທຽນບັດນີ້ເນາະ. ແທ່ງທຽນມີກຸ່ມໃດທຸກຄົນ? ອັນນີ້ເນາະ ກຸ່ມແທ່ງທຽນທີ່ມີການຊ້ອນກັນເນາະ ໃນຊ່ວງເວລາຂາຂຶ້ນເນາະ ສັງເກດເນາະ ເວລາທີ່ມັນພຸ່ງຂຶ້ນ ແລ້ວມີຂາຍມາແຊກຈັ່ງຊີ້ ມັນຈະພຸ່ງຂຶ້ນໄປເລື້ອຍໆເນາະ. ອັນນີ້ຄືເປັນອີກກຸ່ມໜຶ່ງເນາະທຸກຄົນເນາະ. ອັນນີ້ເນາະ ກຸ່ມຂອງແທ່ງທຽນທີ່ມີການຊັບຊ້ອນກັນເນາະ ຫຼືວ່າອັນນີ້ຈະເປັນ ເອີ້ນງ່າຍໆ ເປັນຕະຫຼາດທີ່ບໍ່ງາມເນາະ ຫຼືວ່າເປັນໄຊເວເນາະ. ອັນນີ້ເປັນ ນີ້ເຫັນບໍ່? ອັນນີ້ກັບກຸ່ມນີ້ເປັນເທຣນຊ້ອນກັນທີ່ເປັນເທຣນຂາຂຶ້ນໄດ້ຢ່າງຊັດເຈນເນາະທຸກຄົນເນາະ. ອັນນີ້ຄືກຸ່ມຂອງແທ່ງທຽນເນາະທຸກຄົນ. ນຳຢາກໃຫ້ທຸກຄົນເຂົ້າໃຈກ່ອນວ່າ ແຍກໃຫ້ໄດ້ວ່າຕະຫຼາດເນີ້ຍ ທີ່ເຮົາກຳລັງຈະເທຣດເນີ້ຍ ເປັນກຸ່ມແທ່ງທຽນຫຍັງ. ຄັນແທ່ງທຽນແບບນີ້ເຮົາກໍບາຍຂຶ້ນ ແທ່ງທຽນແບບນີ້ເຮົາກໍບາຍຂຶ້ນ. ສະນັ້ນຄົນທີ່ເຂົ້າມາເທຣດບາງຄົນນີ້ເສຍຮອດ 2-3 ພັນ ບໍ່ຮູ້ຊ້ຳວ່າ ເອີຍ ຕົວເອງເທຣດຢູ່ໃນກຸ່ມແທ່ງທຽນຫຍັງ ຕົວເອງກຳລັງເທຣດຢູ່ໃນແບບໃດເນາະ. ສະນັ້ນເນາະ ອັນນີ້ຄືຈຶ່ງເປັນສຳຄັນທີ່ສຸດເດີທຸກຄົນເດີ ນຳບອກເລີຍໄດ໋ເນາະ. ກຸ່ມແທ່ງທຽນນີ້ຄືເປັນປັດໄຈທີ່ສຳຄັນທີ່ສຸດເນາະທຸກຄົນເນາະ. ສະນັ້ນເນາະ ເຫັນບໍ່ ກຸ່ມແທ່ງທຽນນີ້ເຮົາເທຣດເນາະ ສ່ວນຫຼາຍແນະນຳໃຫ້ເທຣດກໍເປັນກຸ່ມແທ່ງທຽນທີ່ເປັນຊ່ວງຂາຂຶ້ນ ຫຸ້ນຂາຂຶ້ນຫຼາຍກວ່າເນາະ. ອັນນີ້ນີ້ສຳຄັນທີ່ສຸດເນາະ. ອັນນີ້ກໍຄັດບົດຮຽນທີ່ນຳໄປຮຽນມາ ເອົາມາແຈກໃຫ້ເລັກໆນ້ອຍໆເນາະທຸກຄົນເນາະ. ໃຜທີ່ແບບຢາກຮຽນຕໍ່ເລື້ອຍໆ ນຳກໍມີ EP 2 EP 3 ຈະເຮັດໃຫ້ແນ່ນອນເນາະທຸກຄົນເນາະ. ຕໍ່ມາເນາະ ອັນນີ້ມາເບິ່ງແທ່ງທຽນກັບຕົວບາດນີ້. ຫຼາຍຄົນຖາມວ່າ ອາຈານ ອາຈານຮູ້ໄດ້ໃດວ່າກັບຕົວຢູ່ບ່ອນໃດເນາະ ເທຣນຂາຂຶ້ນຢູ່ບ່ອນໃດ ເທຣນຂາລົງຢູ່ບ່ອນໃດ ຈຸດກັບໂຕຢູ່ໃສເນາະ. ອັນນີ້ເນາະ ແທ່ງທຽນກັບໂຕເນາະ ສັງເກດເຫັນບໍ່ເນາະ ອັນນີ້ຈະເປັນທຽນກັບໂຕໄດ້ຊັດເຈນເນາະ. ຄືສັງເກດທຽນກັບໂຕແຕ່ລະຈຸດ ແຕ່ລະຈຸດຈະເໝືອນກັນເບິດເນາະ. ຄືສັງເກດໂລດເນາະ ນຳເຄີຍບອກວ່າ ຖ້າຫາກມີທຽນຈຸ້ມກັນຫຼາຍໆບ່ອນເນາະ ອາດຈະເປັນທຽນກັບໂຕນະ ສັງເກດເດີເນາະ. ນາະ. ອັນນີ້ຄືກັນເນາະ ຖ້າຫາກເຮົາຮູ້ເນາະ ໃນຈຸດຂອງວິທີການກັບໂຕອີ່ຫຍັງຕ່າງໆແລ້ວເນາະ ເຮົານີ້ສາມາດເທຣດໄດ້ຢ່າງມີກຳໄລ ແລະກໍໝັ້ນໃຈໄດ້ເນາະທຸກຄົນເນາະ. ສະນັ້ນເນາະ ຄລິບນີ້ນຳຈຶ່ງແບ່ງປັນໃຫ້ທຸກໆຄົນເນີ້ຍໄດ້ຮຽນຮູ້ນຳກັນເນາະທຸກຄົນເນາະ. ອັນນີ້ເປັນ EP 1 EP ແລກທີ່ນຳຕັດສິນໃຈ 2 ວັນເນາະ ກວ່າຊິເຮັດຄລິບໃຫ້ທຸກຄົນເນາະທຸກຄົນເນາະ. ແລ້ວມາເບິ່ງໃນສ່ວນຂອງແທ່ງທຽນກັບຕົວແລ້ວເນາະ ມາເບິ່ງໃນສ່ວນຂອງ ບັດນີ້ຂໍ້ທີ 2 ເນາະ. EP ນີ້ນຳຈະລົງຂໍ້ທີ 1 ຂໍ້ 2 ຂໍ້ 3 ຂໍ້ 4 ຈະລົງ EP ຕໍ່ໄປເດີເນາະ. ອັນນີ້ຮູບແບບຂອງເທຣນເນາະ ທຸກຄົນຕ້ອງເຂົ້າໃຈກ່ອນວ່າເທຣນເກີດຈາກຫຍັງເນາະ. ອັນນີ້ເທຣນຂາລົງເນາະ ເກີດຈາກການເທຂາຍຢ່າງໜັກເນາະ ຫຼືວ່າເທຂາຍແລ້ວບໍ່ຮູ້ວ່າລາຄາຈະກັບໂຕຕອນໃດ ອັນນີ້ເອີ້ນວ່າເປັນເທຣນຂາລົງເນາະ. ນີ້ເຫັນບໍ່ ເກີດແທ່ງທຽນທີ່ມີແຮງຊື້ເປັນຝັ່ງຊະນະ ເຫັນບໍ່ເນາະ. ເທຣນຂາຂຶ້ນເດ້ເນາະ ເກີດແທ່ງທຽນທີ່ມີແຮງຂາຍເປັນຝັ່ງຊະນະ ເຫັນບໍ່ເນາະ. ອັນນີ້ລາຄາຈະກັບຕົວຕອນໃດ ອັນນີ້ເຫັນບໍ່ ອັນນີ້ລາຄາຊື້ຈະກັບຕົວຕອນໃດເນາະ. ອັນນີ້ເນາະ ເທຣນຂາຍເກີດຈາກແຮງຂາຍ ມີການເທຂາຍຢ່າງໜັກ ເກີດຈາກເປັນເທຣນຂາລົງ ເທຣນຂາຍເນາະ. ອັນນີ້ເທຣນຂາຂຶ້ນເນາະ ເກີດຈາກແຮງຊື້ຫຼາຍເນາະ ແລ້ວກໍເປັນເທຣນຂາຂຶ້ນເດີທຸກຄົນເດີເນາະ. ອັນນີ້ໃຫ້ທຸກຄົນເຂົ້າໃຈໃນຮູບແບບຂອງເທຣນກ່ອນ. ບາງຄົນນີ້ຮຽນນີ້ບໍ່ຮູ້ເລີຍວ່າເທຣນແມ່ນຫຍັງເນາະ ເທຣນເປັນຫຍັງຕ້ອງມີເທຣນ ເປັນຫຍັງຕ້ອງມີເທຣນຂາຂຶ້ນ ເປັນຫຍັງຕ້ອງມີເທຣນຂາລົງ. ອັນນີ້ເນາະ ໃນ EP ນີ້ນຳສະຫຼຸບໃຫ້ທຸກຄົນໄດ້ເຂົ້າໃຈເລີຍວ່າ ການຈະເປັນນັກເທຣດນີ້ເຮົາຕ້ອງຮູ້ຫຍັງເນາະ. ການເປັນນັກເທຣດນີ້ເຮົາຈະເທຣດຂາຂຶ້ນຂາລົງເນາະ ເຮົາຕ້ອງມີຈຸດສະຕາດ ຈຸດສະຕັອບຢ່າງຊັດເຈນນະທຸກຄົນເນາະ. ເຮົາຈະມາເບິ່ງໃນສ່ວນຂອງຂໍ້ຕໍ່ໄປເນາະ ຮູບແບບຂອງເທຣນເນາະທຸກຄົນເນາະ. ຮູບແບບຂອງເທຣນເດີເນາະ. ເນາະ ຮູບແບບຂອງເທຣນເນາະ. ເທຣນເນາະ ເມື່ອກີ້ເຮົາຮູ້ແລ້ວວ່າເປັນຫຍັງຈຶ່ງມີເທຣນແມ່ນບໍ່? ເທຣນເກີດຈາກຫຍັງເນາະ? ອັນນີ້ກໍຈະເປັນຮູບແບບຂອງເທຣນຂາຂຶ້ນເນາະ ເທຣນຂາຂຶ້ນ. ອັນນີ້ຈະເປັນຮູບແບບຂອງເທຣນໄຊເວ ຫຼືວ່າຕະຫຼາດໄຊເວທີ່ເຮົາຮູ້ຈັກກັນເນາະ. ອັນນີ້ກໍຈະເປັນຕະຫຼາດດາວເທຣນເນາະ ຫຼືວ່າເປັນເທຣນຂາລົງເນາະທຸກຄົນເນາະ. ສະນັ້ນຕະຫຼາດທີ່ເທຣດແລ້ວບໍ່ມີກຳໄລ ສ່ວນຫຼາຍພວກເຮົາຈະບໍ່ຄ່ອຍເທຣດໃນສ່ວນຂອງໄຊເວເນາະ. ສ່ວນຫຼາຍຈະເທຣດເປັນຕະຫຼາດເທຣນຂາຂຶ້ນ ແລ້ວກໍເທຣນຂາລົງຫຼາຍກວ່າ. ເທຣນຂາຂຶ້ນເຮົາກໍຈະບາຍຂຶ້ນ ເທຣນຂາລົງເຮົາກໍຈະເຊລລົງເນາະທຸກຄົນເນາະ. ໃນຮູບແບບເທຣນມັນຈະມີຢູ່ສາມຢ່າງນີ້ເດີທຸກຄົນເດີເນາະ. ສຳລັບອັນນີ້ເນາະ ກໍຄືເປັນນຳຕັ້ງໃຈເຮັດລະ ບົດຮຽນນີ້ຍັງບໍ່ໄດ້ໄປສອນຢູ່ໃສນະທຸກຄົນເນາະ. ອັນນີ້ກໍແຈກໃຫ້ສຳລັບສອນຂອງດີເຄນຳໂນໜຶ່ງເນາະ ແລ້ວກໍຄິດມາຫຼາຍວັນເຕີບແລ້ວວ່າຈະສອນດີບໍ່ເນາະ. ແລ້ວກໍມີບົດຮຽນອີກຫຼາຍຢ່າງເນາະ ນຳກຳລັງຄັດກອງມາສອນໃຫ້ກັບທຸກໆຄົນທີ່ຕິດຕາມຢູ່ເນາະ. ສຳລັບ EP 1 ເນາະ ກໍຊິເອົາໄວ້ປະມານນີ້ເນາະທຸກຄົນເນາະ. EP 2 ກັບ EP 3 EP 4 ເນາະ ມາເບິ່ງເນາະ ນະເນາະ EP 2 ຈະເປັນຈິດຕະວິທະຍາຂອງຕະຫຼາດ ແລະ ການແນວໂນ້ມເນາະ ແລ້ວກະອາດຊິມີກ່ຽວກັບນີ້ເນາະ ການເຂົ້າອໍເດີ ຫຼື ຫາຈຸດເຂົ້າອໍເດີນີ້ພ້ອມເນາະ. EP 2 ຈະມີຂໍ້ 3 ກັບຂໍ້ 4 ເນາະ EP 3 ຈະມີຂໍ້ 5 ກັບຂໍ້ 6 ເນາະທຸກຄົນເນາະ. ຝາກຕິດຕາມກັນເນາະທຸກຄົນເນາະ. ສຳລັບຜູ້ໃດທີ່ຢາກຈະປະສົບຜົນສຳເລັດໃນຕະຫຼາດ ຕ້ອງຮຽນຫົກຂໍ້ນີ້ໃຫ້ຜ່ານທຸກຄົນເນາະ. ວິທີແກ້ພອດລົບນີ້ນຳບອກວ່າເບິດປະເທດລາວຍັງບໍ່ມີຄອດຕົວນີ້ເນາະ. ເປັນນຳຄົນດຽວທີ່ຍັງມີຄອດຕົວນີ້ທີ່ສອນຢູ່ເນາະທຸກຄົນເນາະ ວິທີການແກ້ພອດລົບເດີທຸກຄົນເດີ. ຝາກໄວ້ຕິດຕາມນະທຸກຄົນເນາະ. ທ້າຍນີ້ທຸກສິ່ງທຸກຢ່າງ ການລົງທຶນທຸກຢ່າງເນາະ ມັນມີຄວາມສ່ຽງ ນຳບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນ. ແຕ່ວ່າໃຜສົນໃຈຢາກລົງທຶນ ປຶກສານຳໄດ້ເນາະ ນຳພ້ອມໃຫ້ຄຳປຶກສາໃນການລົງທຶນເນາະ ໃນບໍ່ວ່າຈະເປັນຄຣິບໂຕ ຫຼືວ່າທຸລະກິດອື່ນໆເນາະ. ຂອບໃຈທຸກໆຄົນເລີຍເນາະ ຂອບໃຈເດີ.